ໂອເຄ ສຳລັບມື້ນີ້ແມ່ນຈະມາແນະນຳວິທີການແປງຮູບພາບໃຫ້ເປັນຂໍ້ຄວາມ ເພາະວ່າເຮົາຈະໄປນຳໃຊ້ຢູ່ໃນ Microsoft Word ບໍ PowerPoint Excel ອີ່ຫຍັງຕ່າງໆ ທີ່ວ່າຈຳເປັນເນາະ. ເຮົາມີວິທີການແປງ ກ່ອນອື່ນເນາະ ເຮົາຕ້ອງເຂົ້າໄປໃນ Google Chrome. ຫຼັງຈາກນັ້ນໃຫ້ເຮົາຄລິກເລືອກບັນຊີ ບັນຊີຂອງເຮົາທີ່ນຳໃຊ້ Gmail ຫັ້ນແຫຼະ ແລ້ວກໍໃຫ້ເຮົາມາເບິ່ງຢູ່ຂອບໝ່ອງນີ້ ເຫັນບໍ່ ຈະມີຄືແບບ ຄືກ້ອງຖ່າຍຮູບທາງຂ້າງນີ້ ເຫັນບໍ່ ໃຫ້ເຮົາຄລິກໃສ່ບາດໜຶ່ງ ແລ້ວໃຫ້ເຮົາເລືອກ Upload File ແລ້ວໃຫ້ເຮົາເລືອກຮູບພາບທີ່ເຮົາຕ້ອງການແປງເປັນຂໍ້ຄວາມໄດ້ເລີຍ. ເຮົາເລືອກຮູບພາບໜຶ່ງ ເລືອກ ໂອເຄ ແລ້ວເຮົາກົດ Open Open ແລ້ວມັນກໍຈະຂຶ້ນມາໜ້າຕ່າງແບບນີ້ເນາະ ຂຶ້ນແບບນີ້ ໃຫ້ເຮົາຄລິກເມົາສ໌ໃສ່ສອງບາດ ເຮົາສາມາດ ແລ້ວເຮົາຄລິກເລືອກຂໍ້ຄວາມ ເຮົາສາມາດເລືອກບາງສ່ວນ ຫຼືວ່າເລືອກທັງໝົດກໍໄດ້ເນາະ. ຕອນໃນທີ່ນີ້ເຮົາເລືອກທັງໝົດຊະ ໂອເຄ ເລືອກທັງໝົດແລ້ວກໍໃຫ້ກົດຄັດລອກ ໂອເຄ ພັກໜ້າຕ່າງນີ້ລົງ ແລ້ວເຮົາໄປເປີດຢູ່ Microsoft Word ເພື່ອຈະນຳເອກະສານໄປນຳໃຊ້ໄດ້ເນາະ. ຫຼັງຈາກນັ້ນເຮົາມາກົດວາງຢູ່ໃນ Microsoft Word ໄດ້ເລີຍ. ໂອເຄ ເຮົາກໍສາມາດແປງຟອນໃຫ້ເປັນ Pissalat OT ເພື່ອເອົາໄປນຳໃຊ້ໄດ້ຕາມທີ່ເຮົາຕ້ອງການໄດ້ເລີຍ. ສາມາດປັບແຕ່ງອີ່ຫຍັງໄດ້ຕາມທີ່ຕ້ອງການ ກໍຄືກັນກັບເອກະສານທີ່ເຮົາພິມເນາະ ມາຮອດໃນໂຕນີ້ນີ້. ແລ້ວສຳລັບການແປງຮູບພາບໃຫ້ເປັນຂໍ້ຄວາມໃນຄອມພິວເຕີຂອງເຮົາເນາະ ກໍແມ່ນເບິດພຽງເທົ່ານີ້ ເຫັນບໍ່? ໂອເຄ ເຫັນບໍ່? ຖ້າຜູ້ໃດສົນໃຈກໍສາມາດເອົາໄປນຳໃຊ້ໄດ້ເນາະ.